ສຸກສຳບາຍດີພໍ່ແມ່ພີ່ນ້ອງ ສຳບາຍດີ FC ທຸກຄົນ ສຳບາຍດີຍາມສວຍເນາະ. ມື້ນີ້ວັນອັງຄານ ວັນທີ 19 ສິງຫາ 2026 ຊາວບ້ານພ້ອມໃຈກັນມາຖອນຫຍ້າ ຫຼືວ່າຫຼົກຫຍ້າ ກຽມຊິເປີດກອງປະຊຸມໃຫຍ່ ແລະກະຕໍ່ດ້ວຍອັນ ມີຜົນຮ້າຍຕໍ່ ເປີດເທີມເນາະ ຫຼືວ່າເປີດໂຮງຮຽນໃໝ່ ປະມານວັນທີ 1 ທີ 2 ນີ້ແຫຼະ ຄືວ່າແນວນີ້ແຫຼະ. ຂຶ້ນໃດຕໍ່ເມືອງຄືໃດເນາະ. ນີ້ ສອງ ສີ່ ເປັນເຍົາວະຊົນດີ ສອງ ສີ່ ຄືເວົ້າຫັ້ນແຫຼະເນາະ. ບ້ານເມືອງເຮົາກໍມີຄວາມ ຫົກ ແປດ 10 12 14 16 18 ແຕ່ຍັງນ້ອຍນີ້ ຜູ້ທີ່ 30 ຄົນ 30 ຄອບຄົວ ບໍ່ມີດອກ 30 ປາຍເນາະ. ກໍເຜື່ອໄວ້ ຜູ້ຍາກອີ່ຫຼີກໍບໍ່ໄດ້ມາ. ເດັກນ້ອຍ ຍາຍເງິງນີ້ກໍ ຢາບ້າ ຄືເພິ່ນເວົ້າເນາະ ມາປ່ຽນນັ້ນນະບໍ່. ຄົນສູບຢາບ້າໃຫຍ່ມາຈັກໜ້ອຍເປັນຊາວໜຸ່ມສູບຢາບ້າໄດ໋. ເຫັນອັນ ເປັນພໍ່ລູກຜົມ ເຫັນເຂົາເຈົ້າຫຼົກ ລາວກໍຢາກຫຼົກຄືກັນ ຢູ່ບໍ່ໄດ້ບໍ່? ແຕ່ເຮົານີ້ເປັນບ້ານປອດຄະດີແລ້ວ. ອື່ນເນາະ ຈັກໜ້ອຍ ສາມສີ່ສິບຄອບຄົວພີ່ນ້ອງ ສອງຄຸ້ມນະນີ້. ເຮັດໃຫ້ຄອບຄົວ ຜູ້ຍາກອີ່ຫຼີກໍບໍ່ໄດ້ມາ ຄືວ່າແຫຼະ. ອັນຜົນກະທົບກັບຄອບຄົວເປັນແບບນັ້ນເນາະ. ນຳທີມໂດຍຜູ້ໃຫຍ່ບ້ານ ແລະກະຫົວໜ້າຈູໜ້າໜ່ວຍຂອງຫຼອນປ້ອງກັນ ແລະກະຄູອາຈານເນາະ ມັນຈະໄປຮູບການນັ້ນ ມັນຈະເປັນ ນັກຮຽນ ພີ່ນ້ອງເນາະ. ອັນນັ້ນວຽກງານສຶກສາແນວຄິດເນາະ ໃຫ້ກັບເຍົາວະຊົນ ໃຫ້ກັບລູກກັບຫຼານເຮົານີ້ ເປັນວຽກຫຼັກຂອງສະຖາບັນຄອບຄົວໃດ໋ ພີ່ນ້ອງໃດ໋ເນາະ. ຊຸກຍູ້ຜັກດັນໃຫ້ເຂົາເຈົ້າໄດ້ ໂອ້ ຄັນນັ້ນຕັດ ພັດເພິ່ນບໍ່ໃຫ້ຕັດບໍ່? ໃຫ້ຫຼົກເອົາ ເປັນຕໍເດ້ ຄັນເຮົາຕັດນີ້ ເພື່ອຫຍັງ? ເພື່ອຂັດເກົາຈິດໃຈເຂົາເຈົ້າຫັ້ນແຫຼະ ມັນກໍເປັນຕໍໄດ໋. ນອກຈາກນັ້ນກໍອີ່ຫຍັງເພິ່ນວ່າ ວັດວາອາຮາມນີ້ກໍແມ່ນເນາະ ບ່ອນບົ່ມສອນທາງດ້ານແນວຄິດເດ້ເນາະ. ມັນຈະເປັນລັກສະນະນັ້ນເນາະ. ເອົ້າ ເວົ້າຫຼາຍຢ່າຫ່າງ ທາງນີ້ທີມງານຜູ້ບ່າວເດ້ນີ້ ບາງຄົນໄດ້ບອກມາເດີ ຈັດໃຫ້ ບ່າວນິວ ແລ້ວກໍບ່າວກັອດ ອັນນີ້ຮອງຜູ້ໃຫຍ່ບ້ານ. ອັນນີ້ກໍຜູ້ໜຶ່ງອີກແລ້ວ ຮອງຜູ້ໃຫຍ່ບ້ານກິນຕັບງົວດິບນີ້ນະ ກິນຮອດໄສ້ມັນ ສ່ຽວເພິ່ນເຮັດນະ. ແດດກໍແດດເນາະ ພາກັນມານັ່ງຕາກແດດ. ບໍ່ ໄປທາງໃດ? ໄປແລ້ວເຂົາເຈົ້າຂົ້ວຫົວງົວຢູ່ ໄປກິນຫົວງົວນຳບໍ່? ຫົວງົວເດ້ນັ້ນນະ ເສື້ອເຫຼືອງນະ ກິນເບິດແລ້ວວ່າບໍ່ກິນຫົວຄວາຍ ຫົວຄວາຍ ກິນແລ້ວເນາະ ເບິດແລ້ວເນາະ ກິນເທື່ອໜ້າໄດ້ຊິໄດ້ກິນ. ມາດູຫົວຄວາຍຜູ້ບ້ານນະ. ແລ້ວແລ້ວ ກິນມັນໜ້າໝົດຕອນ ໂອ້ຍ ປະມານ 40 ເມັດພີ່ນ້ອງເອີຍ ເດີ່ນກິລານະ ຫຼົກເອົາແຕ່ແຖວເດີ່ນກິລານີ້ແຫຼະ ເດີ່ນເຕະບານນີ້ ສະໜາມຟຸດບອນນີ້ແຫຼະ. ຄວາມກວ້າງກໍປະມານ 40 ຄວາມຍາວນີ້ປະມານ 50. ອັນຊຸມເຮົານະບໍ່ໄດ້ເຕະ ແຕ່ວ່າມາເຮັດເພື່ອລູກເພື່ອຫຼານ ເພື່ອນ້ອງເພື່ອນຸ່ງ ເພື່ອອະນາຄົດ. ສະບາຍດີພີ່ນ້ອງ. ບໍ່ ແຕ່ກີ້ເຂົາເອີ້ນວ່າຮຽນອັນນັ້ນ ຮຽນຫຍັງເກາະ ຕານິດ ບໍ່? ນີ້ແຫຼະເຂົາວ່າຄວາມສາມັກຄີນະ ຖອນຫຼົກ ນັ່ງຫຼົກ ເພື່ອຊິແລ້ວ. ບໍ່ມີຮົ່ມເດ້ ຢູ່ຫຼົກນະ ແດດໆເລີຍ. ໃຈສະໝັກຄັກແນ່ເດ້ພີ່ນ້ອງ ໃຈສະໝັກ ໃຈສາມັກຄີ ຈັ່ງລວມເປັນໃຈໜຶ່ງດຽວກັນໄດ້. ພໍ່ໃຫຍ່ບ້ານປະກາດໃຫ້ລູກບ້ານມາເຮັດວຽກລວມ ພ້ອມຄູອາຈານນັກຮຽນ ເຮືອນລະຄົນ ເຮືອນສອງຄົນແຮ່ງດີແລ້ວ ເຮືອນລະຄົນບໍ່ໃຫ້ຂາດ. ແຕ່ວ່າຍາມວຽກໃຜຍາກແຮງກໍຄືວ່າແຫຼະ ບໍ່ໄດ້ມາ. ພໍ່ໃຫຍ່ຢູ່ນາບໍ່? ພໍ່ໃຫຍ່ຢູ່ນາບໍ່? ລູກຊາຍໄປແລ້ວ. ກົບມັນມີຢູ່ບໍ່ປີນີ້ນະ? ຫ້ວຍ ນີ້ແຫຼະ ເຫັນໂຕໜຶ່ງ. ຖາງໄປນຳໂລດນະ ຈັ່ງໄວ. ຖາງນີ້ຈັ່ງວ່າເຂົາເຈົ້າຫາ ຫາແນວໃດລະບໍ່ເຫັນ. ຫ້ວຍ ມັນເປັນຕໍໄດ໋. ຢ້ານມັນເປັນຕໍບໍ່? ຢ້ານເປັນຕໍ. ໂອ້ຍ ທີ່ເພິ່ນບໍ່ໃຫ້ຕັດນະ ເພິ່ນຢ້ານຫຍ້າຕາຍ. ເພິ່ນຢາກເຕະບານເດ້ ນັກຮຽນເຕະບານ. ກໍບໍ່ໝຸ່ນໄດ໋ ອັນນີ້ມັນບໍ່ໝຸ່ນໄດ໋ ມັນກົກແຂງ. ໝຸ່ນຢູ່ ມາຫັກໝຸ່ນບໍ່ຄັກ. ແດດບໍ່? ແດດຢູ່ບໍ່ຊ່ຳນີ້? ໂອ້ຍ ຊ່ຳນີ້ບໍ່ແດດດອກ. ສູ້ໆ ທີມງານເຮົາສູ້ 40 ຊີວິດ. 40 ບໍ່? ຄວາມສາມັກຄີເນາະ ເຮັດເພື່ອລູກເພື່ອຫຼານເຮີ້ຍ ກໍແນວນີ້ຕົວະວ່າ. ສະມາຄົມມັກຄີ. ຍັງບໍ່ໄດ້ລົກ ຢາມາຂາວ. ເອົາຢາຕິມາຂາວຊັ້ນນະ. ໂອ້ຍ ຢາມາຊິຂາສີເຮົານີ້. ແດດແຮງແລ້ວ. ກຳລັງອອກສື່. ຕັ້ງຢູ່ບ້ານດົງບໍ່? ຕັ້ງຢູ່ບ້ານດົງ.